ໃນວັນທີ 11 ພະຈິກ 2025 ນີ້, ກອງບັນຊາການ ປກສ ແຂວງຜົ້ງສາລີ ໄດ້ຈັດພິທີປະກາດນະໂຍບາຍໃຫ້ນາຍຕຳຫຼວດທີ່ຄົບມາດຖານເງື່ອນໄຂພັກການຮັບອຸດໜູນບຳນານ ໂດຍການເຂົ້າຮ່ວມເປັນປະທານຂອງພັນເອກ ຍິມວັນນະສຸກ ພຸດຕະນະວົງ ຮອງເລຂາຄະນະພັກ, ຮອງຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ, ມີພັນໂທ ສານແສງ ເສົາສິລິພົມ ຄະນະພັກກອງບັນຊາການ, ຮອງຫົວໜ້າຫ້ອງການເມືອງ, ມີບັນດານາຍຕຳຫຼວດທີ່ໄດ້ຮັບນະໂຍບາຍອຸດໜູນບຳນານ ພ້ອມດ້ວຍພະນັກງານນັກຮົບ ພະແນກນະໂຍບາຍປະກັນສັງຄົມເຂົ້າຮ່ວມ. ພັນໂທ ສານແສງ ເສົາສິລິພົມ ຮອງຫົວໜ້າຫ້ອງການເມືອງ ປກສ ແຂວງຜົ້ງສາລີ ໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ວ່າດ້ວຍການອະນຸມັດໃຫ້ນາຍຕຳຫຼວດທີ່ຂຶ້ນກັບ ປກສ ແຂວງຜົ້ງສາລີ ທີ່ຄົບມາດຖານເງື່ອນໄຂພັກການຮັບອຸດໜູນບຳນານ ຈຳນວນ 13 ທ່ານ. ໂອກາດນີ້ກໍໄດ້ມອບເງິນນະໂຍບາຍໃຫ້ນາຍຕຳຫຼວດທີ່ໄດ້ຮັບການຮັບອຸດໜູນບຳນານ ໃຫ້ກຽດມອບໂດຍທ່ານພັນເອກ ຍິມວັນນະສຸກ ພຸດຕະນະວົງ ຮອງເລຂາຄະນະພັກ, ຮອງຫົວໜ້າກອງບັນຊາການ ປກສ ແຂວງຜົ້ງສາລີ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ພັນເອກ ຍິມວັນນະສຸກ ພຸດຕະນະວົງ ຮອງຫົວໜ້າກອງບັນຊາການ ປກສ ແຂວງ ໄດ້ກ່າວຍ້ອງຍໍຊົມເຊີຍຕໍ່ບັນດາສະຫາຍທີ່ພັກການຮັບອຸດໜູນບຳນານ ໃນການສຸມທຸກເຫື່ອແຮງຂອງຕົນເອງເຂົ້າໃນການປະຕິບັດໜ້າທີ່ວຽກງານຕະຫຼອດໄລຍະຜ່ານມາຢ່າງມີຜົນສຳເລັດຫຼາຍດ້ານ. ເຊິ່ງການປະກາດດັ່ງກ່າວແມ່ນກົດເກນ ແລະ ນະໂຍບາຍລວມຂອງພັກ ແລະ ລັດຖະບານ, ເມື່ອເຖິງອາຍຸກະສຽນກໍຕ້ອງໄດ້ອອກພັກຜ່ອນຮັບອຸດໜູນບຳນານຕາມລະບຽບການ, ພ້ອມທັງຮຽກຮ້ອງໃຫ້ບັນດາສະຫາຍສືບຕໍ່ໃຫ້ຄຳແນະນຳທາງດ້ານບົດຮຽນ ແລະ ປະສົບການຕ່າງໆ ຕາມຄວາມສາມາດຂອງຕົນ ເພື່ອປະກອບສ່ວນເຂົ້າໃນການພັດທະນາວຽກງານປ້ອງກັນຄວາມສະຫງົບໃຫ້ມີປະສິດທິຜົນດີຂຶ້ນກວ່າເກົ່າ.